ເອົາ ກັບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ໝົດທຸກຄົນ ບໍ່ວ່າຈະຢູ່ພາຍໃນ ຫຼື ຕ່າງປະເທດ ບ່າວທອງກັບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ. ເອົາ ຫ່າງຫາຍໄປຫຼາຍມື້ຫຼາຍເວັນພໍ່ແມ່ພີ່ນ້ອງ ຫຼັງຈາກທີ່ລົງມາແຕ່ປ່າກະບໍ່ໄດ້ລົງຄລິບເລີຍນະ ພໍດີບ່າວທອງກະບໍ່ໄດ້ໄປທາງເດີພໍ່ແມ່ພີ່ນ້ອງເອີຍ. ສາວຈອມເພິ່ນໄຂ້ນະ ແລ້ວໜ້າກະໄຂ້ ໄຂ້ໃສ່ສະໂລມ ມື້ນີ້ກະຍັງໃສ່ສະໂລມ ໃສ່ນ້ຳເກືອຢູ່ໃນພຸ້ນ ແລ້ວກະສັກຢາມື້ວານນີ້ທຸກຄົນເອີຍ ໄຂ້ຂຶ້ນ ໄຂ້ຂຶ້ນມື້ວານນີ້ນະ ມາກວດແລ້ວກະໃຫ້ເຂົາເຈົ້າກວດໃຫ້ ກະເລີຍໄຂ້ ແລ້ວກະບໍ່ໄດ້ໄປທາງເດີ ບ່າວທອງກະຍັງຟັງອາການເພິ່ນຢູ່ນະ. ມື້ນີ້ກະເພິ່ນເມີຍທຸກຄົນ ບ່າວທອງໃຫ້ເຂົາເຈົ້າໃສ່ນ້ຳເກືອໃຫ້ ກະໃສ່ວິຕາມິນແດ່ ບຳລຸງ ແລ້ວກະເລີຍບໍ່ໄດ້ໄປປ່າທຸກຄົນ. ເອົາ ຟັງເບິ່ງເພິ່ນດີພຸ້ນແຫຼະ ຈັ່ງຊິໄດ້ເຂົ້າປ່າ ອາດຈະບໍ່ໄດ້ລົງຄລິບທຸກຄົນເອີຍ ຊ່ວງນີ້ກະເມື່ອຍໆເພຍໆແດ່. ບັນຍາກາດຍາມເຊົ້າທຸກຄົນ ມື້ຄືນນີ້ຝົນຕົກໝົດຄືນເລີຍ. ໂອ້ ໝາກກະຖິນກະດົກຂະໜາດ. ໂຊນຕາເວັນນີ້ບໍ່ເຫັນເລີຍນະ ນີ້ກະສາຍເຕີບເລີຍ 9 ໂມງປາຍໆ ທຸກຄົນເອີຍ. ໂອ້ ທອງກະຈະໄປປ່າເຕັມທີ່ເລີຍທຸກຄົນ ຈະໄປຫາເງິນຫາຄຳລະຊ່ວງນີ້. ໂອ້ ບໍ່ໄຫວແຮງທຸກຄົນ ມີແຕ່ວຽກມີແຕ່ງານ ເຈັບເປັນເອັນອຸ່ນ. ວ່າຊິໄປດຳນາຊ່ອຍນ້ອງກະໄດ້ໄປແຕ່ມື້ດຽວນະ. ໃສ່ມາເຊົ້າ ໄດ້ໄຫວບໍ່? ນອນ ໃສ່ນ້ຳເກືອຢູ່ ແຂນກະຈ່ອຍລົງແຮງທຸກຄົນເອີຍ ແຂນນ້ອຍໆ ບຳລຸງ ເຂົ້າໃຫ້ເຍີະໆ ທຸກຄົນເອີຍ. ຮະ ທ້ອງຮ້ອງອອກ ເຈັບຄັກໆຢູ່. ມື້ຄືນນີ້ກະໄຂ້ທຸກຄົນເອີຍ ໄຂ້ໝົດຄືນເລີຍ. ໄຂ້ແຫຼະ ໄຂ້ໝົດຄືນແຫຼະ ທ້ອງເພິ່ນເມີຍທຸກຄົນ ແລ້ວກະເຈັບທ້ອງນຳ ກະເລີຍມື້ນີ້ໃສ່ນ້ຳເກືອໃຫ້ນະ ກະໃສ່ຢາໄປ ພໍດີໃສ່ຢາໃສ່ຫຍັງກະມີແຮງກ່ອນ ກິນເຂົ້າເພິ່ນກະບໍ່ຄ່ອຍຢາກນະຊ່ວງນີ້ ແລະ ກວດກະໄຂ້ທຳມະດາທຸກຄົນນະ ບໍ່ແມ່ນໄຂ້ຍຸງໄຂ້ຫຍັງ ເພິ່ນກະໜ້າຈະເມີຍກັບການເຮັດວຽກເຮັດງານທຸກຄົນ ເພາະວ່າເພິ່ນບໍ່ເຄີຍເຮັດວຽກນະ. ເອົ້າ ດຽວຈັ່ງໃດກະ ດຽວວ່າງໆ ທຸກຄົນ ເພິ່ນດີເຈັບດີໄຂ້ ບ່າວທອງກະຊິໄດ້ເຂົ້າປ່າ. ມື້ເຊົ້ານີ້ກະໄປສ້ອມລົດທຸກຄົນເອີຍ ເອົາລົດໄປສ້ອມ ໄປຜ່າຈັກມັນ ຕັ້ງແຕ່ມື້ນັ້ນແລ້ວກະມາແຕ່ປ່າ ໄປຈູງໄປໄວ້ຢູ່ຮ້ານເຂົາທຸກຄົນ ໄປເອົາມາລະ ລົດກະພໍດີໝົດລ້ານຫົກ ມື້ເຊົ້ານີ້ ເທົ່າລົດນະທຸກຄົນ. ປາໂຕ ບ່າວທອງບໍ່ຄິດວ່າລົດບ່າວທອງຊິເສຍເງິນຫຼາຍປານນັ້ນທຸກຄົນ. ຜ່າຈັກ ແລ້ວກະປ່ຽນຄາດ ຄາດມັນກະໝົດ ກະເລີຍໜັກໜ່ວງແດ່ນະ ເພາະວ່າແຫວນມັນຫຼົມທຸກຄົນ ປ່ຽນແຫວນໃໝ່. ຖ້າເອົາຂອງແທ້ເຊີກະເທົ່າແຫວນກະລ້ານປາຍທຸກຄົນ. ນີ້ບ່າວທອງປ່ຽນຄາດມັນ ປ່ຽນຄາດປ່ຽນແຫວນ ກະເລີຍໜັກແດ່ໜ້ອຍໜຶ່ງ. ຍັງແຕ່ລໍ້ມັນທຸກຄົນ ບາດນີ້ລໍ້ລົດບ່າວທອງຂີ່ບໍ່ມີເບກ ກະເລີຍໄວ້ໂຈະໆກ່ອນ ໄວ້ເດີນໜ້າ ຂີ່ບໍ່ມີເບກໄປກ່ອນ. ເອົາ ຈັ່ງໃດກະຊ່ວງນີ້ຍັງບໍ່ທັນໄປເຊີ ພໍ່ແມ່ພີ່ນ້ອງກະລໍຕິດຕາມໃນພຸ້ນລະ ສາວຈອມເພິ່ນດີເຈັບດີໄຂ້ ພຸ້ນລະ ບ່າວທອງກະຊິໄດ້ຂຶ້ນໄປຢາມແຮ້ວຢາມຫຍັງ. ເອົາ ຈັ່ງໃດກະຂອບບຸນຂອບຄຸນພໍ່ແມ່ພີ່ນ້ອງທີ່ຍັງຄອຍຕິດຕາມ ກະເປັນກຳລັງໃຈໃຫ້ຕະຫຼອດ ຢູ່ດີມີແຮງ ສະບາຍດີ.